ສະບາຍດີເນາະ, ມາພົບກັບແອດມິນອີກເຊັ່ນເຄີຍ ກັບຄລິບວິດີໂອສອນແນະນຳການໃຊ້ພື້ນຖານໂປຣແກຣມເນາະ Blender 3D ຂອງພວກເຮົາເນາະ. ເຊິ່ງວ່າຄລິບນີ້ເຮົາເດີນທາງມາຮອດຄລິບທີສີ່ກັນແລ້ວ, ເຊິ່ງວ່າແອດມິນຈະເນັ້ນສອນໃຫ້ເນາະ ຜູ້ທີ່ເລີ່ມຕົ້ນຮຽນໂປຣແກຣມນີ້. ໂອເຄ ໄປເຂົ້າບົດຮຽນກັນເລີຍ. ມື້ນີ້ແອດມິນຈະມາແນະນຳວິທີການໃຊ້ເສັ້ນເຄີບເນາະ, ເຄີບ 2D ເຄີບ ແລ້ວກະ 3D ເຄີບ. ໂຕທີສາມແມ່ນ Add Modify Screw ເນາະ. ມີສາມຢ່າງ, ເຊິ່ງວ່າຈະເປັນແນວໃດນັ້ນ ເຮົາໄປເລີ່ມຕົ້ນກັນເລີຍເນາະ. ທຳອິດ ສ້າງ New ຂຶ້ນມາ, New Project ເນາະ, New Project ຂຶ້ນມາໃໝ່. ລົບອອກເນາະ. ເຄີເຊີຢູ່ໃສ? ເຄີເຊີຢູ່ໃສ? ກົດເຄີເຊີມາຢູ່ກາງເຄິ່ງກ່ອນເນາະ, Center. ຫຼັງຈາກນັ້ນໄປທີ່ Create Circle, Circle ມາແລ້ວ. ຕໍ່ໄປກົດປຸ່ມ Tab ປ່ຽນເປັນໂໝດ Edit ເນາະ. ຕໍ່ໄປກົດ Shift D ເພື່ອ Copy, ກົດປຸ່ມ S ປັບ Scale ເນາະ. ເຊິ່ງວ່າຮູບຊົງເຮົາຊິເຮັດນີ້ ມັນກໍຈະຄ້າຍໆຂະໜົມບໍ ຫຼືວ່າຄຸກກີ້ບໍ ຂະໜົມເຄ້ກບໍ ປະມານນີ້ເນາະ ຫຼືວ່າອີ່ຫຍັງທີ່ມັນມີໂຄງສ້າງຄ້າຍໆກັນນີ້ນະເນາະ ໂດຍໃຊ້ 2D Curve ເນາະ. ນີ້ເນາະ 2D Curve ປຶບ ຈະໄດ້ຮູບແບບນີ້. ກົດ Extrude ຕົວນີ້ເນາະ ເພີ່ມຄວາມໜານີ້ Extrude ບໍເນາະ ເພີ່ມຄວາມໜາ. Depth ນີ້ ຫຼ່ຽມຂອບເນາະ ງ່າຍໆ ຕົວນີ້ ເພື່ອບາງຄົນເນາະ ຈະເອົາໄປໝູນໃຊ້ເຮັດໂມເດວ ຫຼື ຮູບຊົງອີ່ຫຍັງທີ່ມັນຄ້າຍໆກັນເນາະ ງ່າຍໆ ແລ້ວແຕ່ຜູ້ປັບໃຊ້ເນາະ. ຕໍ່ໄປ ໄປທີ່ 3D Curve ເນາະ ມັນຊິເປັນເສັ້ນຄ້າຍໆການເຮັດສາຍໄຟ ຫຼືວ່າທໍ່ຍາວອີ່ຫຍັງຈັກຢ່າງເນາະ ສາຍໄຟ. Delete ອອກເນາະ ຕົວນີ້. ທຳອິດ Cursor to Center ເນາະ ກົດປຸ່ມ Shift S Cursor to Center ຕົວນີ້ມາຢູ່ນີ້. ຕໍ່ໄປ Create ເນາະ Bezier ເນາະ ນີ້ເນາະ Bezier ປະມານນີ້. ກໍແລ້ວແຕ່ເນາະ ຮູບຊົງຂອງສາຍໄຟເຮົາຢາກເຮັດໃຫ້ມັນໄປລັກສະນະແນວໃດ ກໍຄືວ່າເນັ່ງເສັ້ນຕົວນີ້ເນາະ ເສັ້ນເຄີບຕົວນີ້ໃຫ້ໄດ້ຕາມທີ່ເຮົາຕ້ອງການສາກ່ອນເນາະ ໂດຍກົດປຸ່ມ Tab ໄປທີ່ Edit Mode ເນາະ. ການເນັ່ງເສັ້ນນີ້ມັນຈະຄ້າຍໆໃນໂປຣແກຣມ Illustrator ເນາະ ຖ້າວ່າບາງຄົນເຄີຍໃຊ້ໂປຣແກຣມ Illustrator ມັນກໍ ມັນຄ້າຍໆກັນເນາະ ຫຼັກການເຮັດວຽກຂອງເສັ້ນນີ້ ການເນັ່ງເສັ້ນຕົວນີ້ເນາະ ເນັ່ງເສັ້ນເຄີບນີ້ໃຫ້ມັນໄດ້ຕາມທີ່ເຮົາຕ້ອງການເນາະ ນີ້ເນາະ. ຫຼືວ່າບາງຄົນຈະປັບເສັ້ນເນາະ ໃຫ້ມັນໄດ້ມຸມໂຄ້ງອີ່ຫຍັງທີ່ມັນແຕກຕ່າງກັນອອກໄປ ຫຼືວ່າມັນງ່າຍໃນການປັບມຸມໂຄ້ງນະ ເຮົາກົດປຸ່ມ V ເນາະ ປຸ່ມ V ຄີບອດນີ້ ມັນຈະມີຕົວເລືອກໃນການປັບເສັ້ນນີ້ເນາະ Automatic Vector Align Free ເນາະ ເຊິ່ງວ່າແອດມິນຈະແນະນຳຕົວ Free ນີ້ Free ນີ້ມັນປັບໄດ້ຫຼາຍທິດທາງງ່າຍ ຄືວ່າເຮົາປັບເສັ້ນນີ້ເນາະ ມັນຈະບໍ່ໄປນຳກັນ ເສັ້ນມັນມີສອງສົ້ນຂອງໄມ້ແດງໆນີ້ເນາະ ມັນຈະເປັນອິດສະຫຼະ ມັນຈະບໍ່ໜ່ວງກັນຫັ້ນນະ ໄປຄົນລະມຸມກໍໄດ້. ອັນນີ້ເນາະ ນີ້ມັນຈະບໍ່ ມັນຈະຕັດອອກເປັນສອງອັນເລີຍ ຕົວນີ້ງ່າຍເນາະ. ຕໍ່ໄປກົດປຸ່ມ E ເພື່ອເພີ່ມຈຸດຕົວນີ້ ຈຸດຂອງເສັ້ນນີ້ເນາະ ກົດປຸ່ມ E ຄີບອດ ເພີ່ມຈຸດ ນີ້ເນາະ ກົດປຸ່ມ E ກັອບປີ້ເອົາຈຸດນີ້ຂຶ້ນມາອີກເນາະ ເລື້ອຍໆ ຈົນກວ່າໄດ້ຕາມທີ່ເຮົາຕ້ອງການ ປຶບ ແລ້ວເນາະ. ອັນນີ້ແອດມິນເຮັດສາທິດໃຫ້ເບິ່ງຊື່ເນາະ. ຕໍ່ໄປເຮົາໄປທີ່ນີ້ເນາະ ທາງຂ້າງ 3D ຕົວນີ້ມັນຊິມີຂຽນວ່າ ຮາຟ ຮາຟນີ້ມັນເຄິ່ງໜຶ່ງ ເຄິ່ງໜຶ່ງເຮົາຈະປ່ຽນເປັນຟູເນາະ ຟູ ແລ້ວເຮົາມາໃສ່ຕົວເດັບນີ້ເນາະ ຕົວເດັບນີ້ ມັນເປັນຄ້າຍໆທໍ່ ອັນນີ້ຍັງບໍ່ທັນມົນເນາະ ເຮົາໃສ່ເຣໂຊລູຊັນມັນ ໃສ່ເຣໂຊລູຊັນໃຫ້ມັນມີຄວາມໂຄ້ງມົນນີ້ ຄວາມສະມູດ ຄວາມລະອຽດເຕີມຂຶ້ນມາ ຈະໄດ້ເປັນເສັ້ນທໍ່ມົນໆ. ອັນນີ້ເອົາໄປປັບໃຊ້ໄດ້ເນາະ ໝູນຊ້າຍ ຫຼືວ່າເຮົາຊິເຮັດເປັນທໍ່ PVC ບໍ ໂຄງສ້າງອີ່ຫຍັງທີ່ມັນຄ້າຍໆກັນນີ້ນະ ຫຼືວ່າເປັນສາຍໄຟບໍ ຈັ່ງຊີ້ເນາະ ຕ່າງໆ ສາມາດເອົາໄປປັບໃຊ້ໄດ້ເນາະ. ແລ້ວແຕ່ຄວາມຕ້ອງການ. ຕໍ່ໄປສຸດທ້າຍເນາະ ເຮົາໄປທີ່ສ້າງນິວຂຶ້ນມາໃໝ່ເນາະ ແອດມິນຈະເຮັດ 3D ເຄີບ ແລ້ວກະບວກກັບ Edit Modify ສະກຣິວເນາະ ສະກຣິວ ຕົວນີ້ລົບອອກກ່ອນເນາະ ກົດເຄີເຊີມາຢູ່ກາງເຄິ່ງກ່ອນ. ຕໍ່ໄປໄປທີ່ ຄຣີເອດ ຄຣີເອດເນາະ ແລ້ວກໍມາຕໍ່ບີເຊ ບີເຊນີ້ຈະມີເສັ້ນຕົວນີ້ຂຶ້ນມາ ກົດປຸ່ມແທັບເພື່ອປ່ຽນເປັນໂໝດອີດິດເນາະ ປັບໃຫ້ໄດ້ຮູບຊົງຄ້າຍໆ ຄິດອອກບໍ່? ມັນເປັນຈອກວາຍນະ ຈອກວາຍທີ່ມັນເປັນກິ້ວໆນະເນາະ ຄືວ່າເຮົາຕ້ອງເນັ່ງເສັ້ນນີ້ໃຫ້ມັນເປັນລັກສະນະຮູບເຄິ່ງໜຶ່ງ ເຄິ່ງໜຶ່ງຂອງຈອກແຫຼະເນາະ ເຄິ່ງໜຶ່ງຂອງຈອກທີ່ເຮົາຊິເຮັດເນາະ ເຮັດເຄິ່ງໜຶ່ງກ່ອນ. ລາກເສັ້ນເນາະ ເຮັດເປັນເຄິ່ງໜຶ່ງ ຮູບເຄິ່ງຄືເນາະ ເຊິ່ງວ່າເຄິ່ງໜຶ່ງ ເຮົາຈະໃຊ້ເຄື່ອງມືສະກຣິວເນາະ ສ້າງຂຶ້ນມາອີກເຄິ່ງໜຶ່ງ. ກົດປຸ່ມ E ເພື່ອເພີ່ມຈຸດຂຶ້ນມາເນາະ ອັນນີ້ຈະເປັນສ່ວນຕີນຂອງມັນເນາະ ຄິດອອກບໍ່? ອັນນີ້ແມ່ນມຸມຂ້າງ ມຸມຂ້າງເນາະ ເບິ່ງທາງຂ້າງມັນຊິເປັນອັນນີ້ ທາງຂ້າງນີ້ເນາະ ອັນນີ້ແມ່ນໜ່ວຍຈອກ ອັນນີ້ແມ່ນຂາ ອັນນີ້ແມ່ນສ່ວນຂອງຕີນ ຕີນຈອກເນາະ ຂາຕັ້ງຂອງມັນເນາະ. ປັບໃຫ້ໄດ້ມຸມກ່ອນ ກົດທີ່ຈຸດນີ້ເນາະ ຫຼືວ່າການຫັກມຸມ ຈື່ບໍ່ທີ່ແອດມິນເວົ້າໄປເມື່ອກີ້ນີ້ ກົດປຸ່ມ V ເນາະ ປຸ່ມ V ກົດເປັນຟຣີ ມັນຈະປັບງ່າຍ ນີ້ເນາະ. ມຸມມັນຈະບໍ່ດຶງກັນ ນີ້ເນາະ. ຈະໃກ້ຄຽງໜ້ອຍໜຶ່ງ. ຈອກວາຍ ຈອກວາຍ ເພີ່ມຈຸດຂຶ້ນມາອີກເນາະ. ແມ່ນເນາະ ປະມານນີ້. ຕໍ່ໄປເຮົາໄປທີ່ ຫຼັງຈາກໄດ້ເສັ້ນໜຶ່ງ ເຄິ່ງໜຶ່ງຂອງຮູບຈອກທີ່ເຮົາຕ້ອງການປັ້ນຂຶ້ນມານີ້ນະເນາະ ຈອກວາຍນີ້. ຫຼັງຈາກນັ້ນໄປທີ່ Edit Modify Add ເລືອກສະກຣິວເນາະ ສະກຣິວ ທຳອິດມັນຊິຂຶ້ນມາເປັນຮູບອີ່ຫຍັງບຸເນາະ ບໍ່ເຂົ້າໃຈ ສຸມປຸສຸມປຸ້ຍນະ. ຫຼັງຈາກນັ້ນໄປທີ່ ເມື່ອກີ້ນີ້ມັນຢູ່ແກນ Z ມັນຈະເປັນຮູບແບບນີ້ ເຮົາບໍ່ເຂົ້າໃຈປານໃດ ກົດປຸ່ມ Y ບໍ່ແມ່ນອີກເນາະ ກົດປຸ່ມ Z X ເນາະ ກົດປຸ່ມ X ນີ້ເນາະ ມັນຈະຄ້າຍໆແບບນີ້. ຫຼືວ່າບາງຄົນຍັງບໍ່ທັນໂອເຄກັບຮູບຮ່າງທີ່ມັນອອກມາ ເຮົາກໍສາມາດອີດິດໄດ້ ນີ້ນະ ເຮົາສາມາດແກ້ໄຂໄດ້ອີກເນາະ. ຮູ້ສຶກວ່າຂອງ ແອດມິນຈະຜິດຮູບຜິດຫາງແລ້ວເດີ້ຕອນນີ້. ປະມານນີ້ ປະມານນີ້ເນາະ. ກໍຕ້ອງໃຈເຢັນໜ້ອຍໜຶ່ງ ນີ້ເນາະ. ກົດປຸ່ມ R ປິ່ນ ໂຣເທດມັນຂຶ້ນມາ ລວງຕັ້ງແນວນີ້ ປະມານນີ້ເນາະ. ປຸ່ມ R ຕັ້ງປຶບເນາະ ຄ້າຍໆໜ້ອຍໜຶ່ງ ໃກ້ຄຽງ. ສ່ວນວ່າຂອງແຟນເພຈຈະເຮັດອອກມາລະອຽດກວ່ານີ້ເນາະ. ໂຕນີ້ແອດມິນເຮັດເພື່ອສາທິດຊື່ໆເນາະ. ຫວັງວ່າຈະເປັນປະໂຫຍດບໍ່ຫຼາຍກໍໜ້ອຍເນາະ. ໂອເຄ ພົບກັນໃໝ່ຄລິບໜ້າ. ບາຍບາຍ.